ມາຮູ້ຈັກກັບເນັດໄອດອລຄົນໃໝ່ ສາວພອນ ດ້ວຍໄວ 28 ປີ ແຕ່ຍັງໜ້າເດັກ. ສາວພອນ ເນັດໄອດອລໜ້າໃໝ່ຄົນນີ້ ດັງຫຼາຍໃນໂຊຊຽວຕອນນີ້. ສາວພອນອາຍຸໄດ້ 28 ປີ, ຫຼາຍຄົນຄົງບໍ່ເຊື່ອແນ່ນອນວ່າລາວອາຍຸຫຼາຍ, ແຕ່ມັນຄືຄວາມຈິງຈາກການໃຫ້ສຳພາດຂອງລາວ. ຖ້າໃຜບໍ່ເຊື່ອກໍລອງເລື່ອນເຟສບຸກລາວຈົນສຸດ ແລ້ວຈະເຫັນວ່າລາວໃຊ້ປີເກີດປີ 1991. ບ້ານເກີດເມືອງນອນແມ່ນຢູ່ບ້ານນາຈານ ເມືອງອາດສະພັງທອງ ແຂວງສະຫວັນນະເຂດ. ສາວພອນລາວມາພ້ອມກັບໃບໜ້າບ້ານໆ ແຕ່ກັບເຮັດໃຫ້ຄົນເບິ່ງ ແລະ ເຮຮາໄປຕາມໆກັນ ເພາະຄວາມທີ່ກ້າສະແດງອອກ ແລະ ເປັນເອກະລັກຂອງຕົວລາວເອງ. ນອກຈາກຮູບຮ່າງໜ້າຕາພາຍນອກຂອງລາວທີ່ເປັນສິ່ງສະດຸດຕາອັນດັບທຳອິດ ແມ່ນການຮ້ອງເພງ ແລະ ການເວົ້າການວ່າໃນຊີວິດປະຈຳວັນຂອງລາວ. ເຊິ່ງໃນການຮ້ອງເພງນີ້ ລາວກໍເລີ່ມຈາກການໂຄເວີເພງຫຼາຍເພງ ແລະ ແຕ່ງເພງເອງ, ມີທັງເພງສາວນາຈານຖືກຕົ້ມ, ບ່າວພໍ່ຮ້າງລູກສາມ ແລະ ລຳເພງອື່ນໆອີກ. ລ່າສຸດເພງທີ່ດັງທີ່ສຸດ, ຖືກໃຈຊາວເຟສບຸກທີ່ສຸດ ແລະ ຄົນເບິ່ງຫຼາຍທີ່ສຸດໃນເຟສບຸກຕອນນີ້ ແມ່ນເພງນັ່ງກອດກົກເບົ້າ ເຊິ່ງເປັນເພງທີ່ລາວແຕ່ງເອງ. ເມື່ອບົດເພງນີ້ປ່ອຍມາ ເຮັດໃຫ້ຊາວເນັດຫຼາຍຄົນເຂົ້າມາຄອມເມັນ ແລະ ແຊກັນຫຼາຍ ຈົນເຮັດໃຫ້ຫຼາຍຄົນໃນໂຊຊຽວເຂົ້າມາລໍ້ລຽນວ່າ ຢາກໄດ້ສາວພອນເປັນແຟນ. ເຊິ່ງຈາກຄວາມດັງຂອງລາວກໍໄດ້ສາຍາວ່າ ເນັດໄອດອລໜ້າໃໝ່. ປັດຈຸບັນຍອດຜູ້ຕິດຕາມເຟສບຸກ ນະວັນທີ 4 ພະຈິກ 2019 ຢູ່ທີ່ 38,463 ຄົນ. ສາວພອນຈະໄປໃສມາໃສກໍມີແຕ່ຄົນເລີ່ມຮູ້ຈັກຫຼາຍຂຶ້ນ, ມີ FC ທັກທາຍຂໍຖ່າຍຮູບນຳຫຼາຍຂຶ້ນ. ລ່າສຸດໄດ້ຂ່າວວ່າ ລາວມີຮອດຜູ້ຈັດການສ່ວນຕົວອີກດ້ວຍເລີຍລະ. ຂໍຂອບໃຈຂໍ້ມູນຈາກເວັບໄຊຂໍ້ຄິດ. ທ່ານຜູ້ຊົມເດ ມີຄວາມຮູ້ສຶກ ແລະ ຄວາມຄິດແນວໃດຕໍ່ກັບສາວພອນ ເນັດໄອດອລໜ້າໃໝ່ຜູ້ນີ້? ກະລຸນາຄອມເມັນໃຫ້ເຮົາໄດ້ຮູ້ນຳ. ຂໍຂອບໃຈທີ່ຮັບຊົມຮັບຟັງ.